ທານ ທານຂອງຄົນສະຫຼາດ ໄດ້ເວົ້າສູ່ຟັງ ບໍ່ແມ່ນເທດເດີ ເວົ້າສູ່ຟັງ ເວົ້າທຳມະໃຫ້ຟັງ. ຄັນເທດນີ້ມັນຕ້ອງຕັ້ງນະໂມຄັກແນ່ເນາະ. ເພິ່ນເອີ້ນວ່າສັບປຸລິສະທານ ຄືການໃຫ້ຂອງຄົນສະຫຼາດນະ. ຊິເວົ້າການໃຫ້ຂອງຄົນສະຫຼາດແປດຢ່າງໃຫ້ຟັງ. ແປດຢ່າງນັ້ນມີຫຍັງແດ່? ອັນທີໜຶ່ງ ໃຫ້ຂອງສະອາດ. ທານ ເວົ້າພາສາບ້ານເຮົາກໍແປວ່າໃຫ້ຫັ້ນແຫຼະ. ເອົາໃຫ້ຫັ້ນນະ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນ. ພາສາທຳມະເພິ່ນເອີ້ນວ່າ ທານັງ ທານະ ທານັງ ຄືໃຫ້ຫັ້ນນະ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ອັນທີໜຶ່ງ ໃຫ້ຂອງສະອາດ. ນີ້ທີ່ເຮົາທຳກັນຢູ່ນີ້ ສະອາດ. ມອງເຂົ້າໄປໃນທຳກໍຄືສິ່ງຂອງຂອງເຮົາ ໄດ້ມາໂດຍຄວາມບໍລິສຸດຫັ້ນນະ. ຄວາມສະອາດ ມັນບໍ່ເປິເປື້ອນ ມັນບໍ່ມີສິ່ງທີ່ບໍ່ດີຢູ່ໃນຫັ້ນ. ແມ້ແຕ່ຊັບຂອງເຮົາທີ່ໄດ້ມາຫັ້ນນະ ສະອາດ ບໍລິສຸດທັງຈິດທັງໃຈຫັ້ນນະ. ນັ້ນແຫຼະຄືໃຫ້ຂອງສະອາດຫັ້ນນະ. ມັນບໍ່ສະອາດກໍຄືໄດ້ມາໂດຍບໍ່ຊອບທຳຫັ້ນນະ ມັນບໍ່ສະອາດ. ອັນນີ້ໄດ້ດ້ວຍນ້ຳພັກນ້ຳແຮງເຮົາ ແລ້ວມາຈາກທຳ ກໍເຮັດໃຫ້ສະອາດສະອ້ານ. ຕໍ່ມາກໍໃຫ້ຂອງປານີດ ຄືຂອງລະອຽດຫັ້ນນະ ຂອງດີວ່າຊັ້ນຕໍ່ໄປ ອັນປານີດຫັ້ນນະ. ດີສ່ຳໃດລະ? ດີສ່ຳເຮົາໃຊ້ເຮົາສອຍນີ້ນະ. ບາງຄົນຫັ້ນໃຫ້ພະນີ້ ດີກວ່າຂອງເຮົາກິນອີກເດ້. ເຫັນຜູ້ເຖົ້າເພິ່ນເຮັດດອກ ແມ້ແຕ່ເຂົ້າກໍຍັງເອົາຜ້າຫົ່ມຕຸ້ມໄວ້ ເພາະຢ້ານມັນເຢັນ. ແມ້ແຕ່ອາຫານກໍຈັດໄວ້ຕ່າງຫາກ ບໍ່ໃຫ້ມັນປົນສິ່ງອື່ນ ບໍ່ໃຫ້ເປັນເງືອນຕ່າງໆ. ອັນນັ້ນໃຫ້ຂອງດີວ່າຊັ້ນເຖາະ ຂອງປານີດ ໃຫ້ຂອງສະອາດ ໃຫ້ຂອງປານີດ. ໃຫ້ຂອງສະອາດ ມັນກໍໄດ້ຂອງສະອາດແຫຼະເນາະ. ເອົ້າ ເຈົ້າກໍຈັບມາເບິ່ງ ຈັບຂອງຊິ້ນໜຶ່ງມາໃຫ້ອີກຜູ້ໜຶ່ງ. ເຈົ້າຈັບຂອງສົກກະປົກ ຜູ້ຮັບກໍໄດ້ຂອງສົກກະປົກເວີຍ. ໃຫ້ຂອງສະອາດກໍໄດ້ຂອງສະອາດ. ທີນີ້ໃຫ້ຂອງປານີດກໍໄດ້ຂອງປານີດ. ໄດ້ຂອງດີ ໃຫ້ຂອງດີກໍໄດ້ຂອງດີ. ເຂົ້າໃຈບໍ່? ສອງຢ່າງເນາະ ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງທີ່ສົມຄວນ. ສົມຄວນຫຍັງແຫຼະ? ສົມຄວນແກ່ສະມະນະສາຮູບນີ້ແຫຼະ. ພະເພິ່ນໃຊ້ອີ່ຫຍັງຫັ້ນນະ. ສ່ວນຫຼາຍໂຍມຢາກໃຫ້ຕາມໃຈເນາະ. ລາງເທື່ອນີ້ເອົາຮອດສິ້ນໃຫ້ຍາຄູ ກໍມີໄດ໋. ອາດຕະມາຍັງເຄີຍໄດ້ແຕ່ກີ້. ໂອ້ ກູຊິເອົາໄປໃສເນາະສິ້ນບາດນີ້. ເຂົາກໍຄິດວ່າຊິໃຫ້ແມ່ເຂົາ ແລ້ວແມ່ເຂົາຕາຍເນາະ. ແຕ່ບັດເອົາສິ້ນໃຫ້ຍາຄູ ຍາຄູນຸ່ງສິ້ນບໍ່ເປັນຕິ. ຄັນຍາພໍ່ກໍຊິຄືຢູ່ ເພິ່ນກໍຊິເອົາມາໃຫ້ແມ່ອອກເພິ່ນເນາະ. ຍາຄູກໍຈັກຊິໃຫ້ໃຜ. ລາງເທື່ອກໍໃຫ້ສົ້ງໃຫ້ເສື້ອ ເອົາແລ້ວ ມັນຂອງບໍ່ສົມຄວນເນາະ. ລາງເທື່ອອາຫານບັດມີຮອດເຫຼົ້າພຸ້ນແຫຼະ. ພໍ່ເພິ່ນມັກກິນເຫຼົ້າ ເພິ່ນວ່າກິນເບຍ ເອົາມາໃຫ້ຍາຄູກອກ ເພິ່ນວ່າເອົາ ຈິບຫາຍແລ້ວ ມັນບໍ່ສົມຄວນສິ່ງພວກນີ້. ມັນຊິສົມຄວນບໍ່ລະເນາະ? ກໍເອົາຜ້າຕິແຫຼະ ຜ້າຈີວອນ ຜ້າສະບົງຈີວອນ ຫຼືເອົາຜ້າເຊັດໂຕອີ່ຫຍັງຕ່າງໆ ເຊັດມື ໄດ້ທັງນັ້ນແຫຼະ ຈັບແຕ່ພວກຜ້າ ເຂົ້າໃຈບໍ່? ໃຫ້ຂອງສົມຄວນ ຄວນແກ່ສະມະນະສາຮູບ. ແຕ່ກໍບໍ່ຄວນໃຫ້ເດ້ ແຕ່ກ່ອນອາດຕະມາໄດ້ຮອດຫວີ ເອົ້າ ຕັ້ງກອງບຸນ ເອົ້າ ເຂົາຄືເອົາຫວີໃສ່ເນາະ ເຮົາຊິໄປຫວີຫຍັງ ຜົມເຮົາກໍຫົວໂລ້ນໆເນາະ ຄັນມັນເຫົ່າມາຈັບກໍຊິພະລາດຕົກຕາຍ ແລ້ວເອົາຫວີມາໃສ່ເສີຍ ມັນກໍຫຼຸບເນາະ ຫຼຸບວ່າແມ່ນອັນພະໄດ້ຫວີ ເຂົາວ່າ ແມ່ນອີ່ຫຼີ ໂຕນີ້ຫຼຸບ ມັນບໍ່ໄດ້ຫວີຜົມ ວ່າແມ່ນຄົນມືກຸດພັດໄດ້ແຫວນ ບາດນີ້ ເອົ້າ ມັນຊິໄປໃສ່ໃສ ມືກໍກຸດ ບັກຕາບອດພັດຖວາຍແຫວນໃຫ້ມັນ ມັນຊິໄປແຍງຈັ່ງໃດ ມັນບໍ່ເຫັນຢູ່ແລ້ວຫັ້ນນະ. ອັນນັ້ນມັນຂອງບໍ່ສົມຄວນເນາະ ບໍ່ສົມຄວນແກ່ສະມະນະສັງໂຄ. ແລ້ວກໍໃຫ້ຖືກການ ໃຫ້ຖືກການຖືກເວລາຫັ້ນນະ ເຂົ້າໃຈບໍ່? ການໃດຄວນໃຫ້ ຢ່າງເຊັ່ນ ຍາມຮ້ອນນີ້ເຮົາຊິໃຫ້ອີ່ຫຍັງ? ເອົາພົມນວມໄປຖວາຍຍາຄູ ຍາມຮ້ອນ ໂອ້ຍ ເອົາພັດລົມໄປຈັ່ງຊັ້ນແຫຼະ ມັນຊິສົມຄວນເນາະ ນ້ຳເຢັນໆຈັ່ງຊີ້ນະ. ຍາມໜາວເດ້ສະ ຖວາຍແອບໍ່ ນະ? ເບິ່ງວ່າມັນສົມຄວນບໍ່? ຖືກການຖືກເວລາແລ້ວ ກໍຂອງສົມຄວນ ການໃດຄວນໃຫ້ອັນໃດຫັ້ນນະ. ຍາມເຊົ້າແນວນີ້ກໍໃຫ້ພັດຕາຫານເນາະ ຖວາຍພັດຕາຫານແນວຂອງຂ້ຽວຂອງສັນ. ຍາມມື້ແລງເດ້ ກໍຖວາຍນ້ຳເນາະ ນ້ຳປານະ ຈັ່ງຊີ້ແຫຼະ ນ້ຳເພິ່ນສັນໄດ້ເນາະ. ອັນປານະນີ້ກໍຄືກັນເດ້ ຍາຄູເຮົາມັກຈົນຕີຄວາມໝາຍໄປຈົນຖືກໃຈເຈົ້າຂອງຫັ້ນນະ. ຈິງໆແລ້ວປານະກໍມາຈາກນ້ຳອັດຖະບານຫັ້ນນະ ອັດຖະບານແປດ ມັນມີພວກນ້ຳໝາກຫວ້າຈັ່ງຊີ້ນະ ນ້ຳໝາກມ່ວງຈັ່ງຊີ້ນະ. ແຕ່ໝາກມ່ວງເຮົາພັດເອົາໄປປັ່ນເອົາເສີຍໄປ ຈິງໆບໍ່ແມ່ນປັ່ນເດ້. ເຂົາເຈົ້າເອົາໄປຕາກແດດເດ້ ໝາກມ່ວງອ່ອນນີ້ກໍເຂົາເຈົ້າຈະທຸບເນາະ ຕາກແດດແລ້ວກໍເອົາໄປແຊ່ນ້ຳ ຕອງເອົານ້ຳມັນຫັ້ນນະ. ບໍ່ແມ່ນຕົ້ມຊັ້ນນະ ນ້ຳປານະຫັ້ນ ແຕ່ຊຸມື້ນີ້ຕົ້ມເນາະ. ເອົາ ວ່າກັນໄປ. ດີບໍ່ດີປັ່ນໃຫ້ມັນມີຕອນດີໆ ມັນຈັ່ງແຊບ ພັດວ່າ ຜູ້ເຮັດກໍຢາກໃຫ້ຜູ້ສັນແຊບຄືກັນ. ເອົາລົງໄປເຂົ້າກັນລຳໆເລີຍບາດນີ້. ຈິງໆແລ້ວຫັ້ນ ຕອງເອົາ ເອົາຜ້າຂາວກອງເອົາ. ນ້ຳໝາກກ້ວຍ ກ້ວຍມີເມັດ ກ້ວຍບໍ່ມີເມັດ ນ້ຳໝາກຫວ້າ ນ້ຳໝາກມ່ວງ ນ້ຳໝາກປາງ ຈັ່ງໃດໝາກປາງ. ໃນຫັ້ນບໍ່ມີນ້ຳໝາກພ້າວເດ້ ແຕ່ວ່າເຮົາກໍສັນກັນເປັນມະຫາຜົນນະ. ມັນມີຢູ່ແປດຢ່າງ ອັດຖະບານນະ. ນອກຈາກຫັ້ນກໍມີນ້ຳດອກໄມ້ ໃບໄມ້ ພວກນີ້ໄດ້ເບິດ ຈັດເຂົ້າໄປໄດ້ເບິດຫັ້ນນະ. ແຕ່ພວກເຮົາມາເພີ່ມເຂົ້າອີກ ປະລະມັດ ພັດວ່າ ເອົາໝາກດອກຕາເວັນມາເກັດກິນ ພັດວ່າ ອັນນັ້ນອັນນີ້ ໄປກັນໃຫຍ່ເລີຍເດ້ ບາດມັນເຂົ້າທາງກິເລດເລີຍນະ. ນີ້ຄືໃຫ້ມັນຖືກການ ເພິ່ນນະ ຖືກການຖືກເວລາ. ຍາມມື້ແລງໃຫ້ອັນໃດ ຍາມມື້ເຊົ້າໃຫ້ອັນໃດນະ. ອັນນີ້ໂຍມກໍພິຈາລະນາເອົາ ເຮັດໃຫ້ມັນຖືກການ. ຕໍ່ມາອີກ ແລ້ວກໍໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງສົມຄວນ ໃຫ້ຖືກການ. ເລືອກແລ້ວຈຶ່ງໃຫ້ ເລືອກແລ້ວຈຶ່ງໃຫ້ ຄິດວ່າມັນດີທີ່ສຸດສຳລັບເຮົາຫັ້ນແຫຼະ ເຮົາເລືອກຄັດສັນເອົາ. ແລ້ວກະໃຫ້ເລື້ອຍໆຫັ້ນນະ ໃຫ້ເນືອງນິດຫັ້ນນະ ເພິ່ນເອີ້ນວ່າໃຫ້ເນືອງນິດ ຄືໃຫ້ບ່ອຍໆ ໃຫ້ເລື້ອຍໆ. ບໍ່ແມ່ນວ່າຖ້າບັດ ໂອ້ ປີໜ້າພຸ້ນແຫຼະ ຢູ່ດີມີແຮງຈັ່ງຊິເຮັດບຸນ ເພິ່ນວ່າ ເອົາ ຕາຍກ່ອນປີໜ້າເດ້ ໄດ້ຊິໄດ້ເຮັດຊັ້ນນະ. ກໍໃຫ້ເລື້ອຍໆ ເຂົ້າໃຈບໍ່? ມີພໍໃຫ້ ໃຫ້ໄປເລື້ອຍໆ ໃຫ້ບ່ອຍໆ ເພິ່ນວ່າໃຫ້ເນືອງນິດ ເຖິງໜ້ອຍກໍຊ່າງຫັ້ນນະ. ແລ້ວກະຂະນະໃຫ້ ທຳຈິດໃຈໃຫ້ຜ່ອງໃສ ຂະນະທີ່ໃຫ້ຢູ່ນີ້ ໃຫ້ໄປແລ້ວເບີກບານໃຈ. ອັນນັ້ນຄືການໃຫ້ຂອງຄົນສະຫຼາດ ເຂົ້າໃຈບໍ່? ມັນງ່າຍບໍ່ແຫຼະ? ມັນບໍ່ໄດ້ຍາກຄືເຮົາເຮັດບໍ່ລຸງຕຸງນັງຈັ່ງນະ. ເອົາ ຄືຊິແລ້ວເບິດແລ້ວເນາະ ແລ້ວກໍເຂົ້າ